ບາຍດີ ສະບາຍດີເດີ ສະບາຍດີ. ເພາະວ່າເວົ້າເລື່ອງ ສ້າງ ຊື່ເລກເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍ ຫຼົງບ່າວຕູນ ຊ່ອງອາຕູນ Channel ເນາະພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ເຮືອນຂອງບ່າວຕູນເອງພີ່ນ້ອງເອີຍ. ນີ້ກໍຄືທາງຫຼັງນີ້ກໍແມ່ນລົດຂອງບ່າວຕູນທີ່ຈະເດີນທາງ. ມື້ນີ້ເປັນມື້ແລກ ຄລິບແລກພີ່ນ້ອງເອີຍ ນັບຕັ້ງແຕ່ສົງການພີ່ນ້ອງ ກໍບໍ່ໄດ້ຮ່ວມກັບທີມງານ ເພາະວ່າບ່າວຕູນກໍຄາວຽກແດ່ນະ ຄາວຽກຢູ່ ວຽກປະຈຳພີ່ນ້ອງ ກໍບໍ່ໄດ້ໄປຮ່ວມງານກັບທີມງານ. ແລ້ວກະມື້ນີ້ມີຂ່າວດີພີ່ນ້ອງ ຂ່າວດີສຳລັບບ່າວຕູນພີ່ນ້ອງເອີຍ. ບ່າວຕູນກະ ຊ່ອງຂອງບ່າວຕູນນີ້ແມ່ນຜ່ານແລ້ວເດີພີ່ນ້ອງເອີຍ ຜ່ານທັງຜູ້ຕິດຕາມ ຜ່ານທັງຊົ່ວໂມງເບິ່ງພີ່ນ້ອງ. ແຕ່ວ່າບ່າວຕູນນີ້ຍັງບໍ່ຮູ້ຊິເຮັດຫຍັງເນາະ ບໍ່ຮູ້ຊິເຮັດຫຍັງ ບໍ່ກ້າຊິໃສ່ ຢ້ານມັນຊິຜິດ ບໍ່ກ້າຊິ ເອີ້ນວ່າຈັ່ງໃດ ໃສ່ຂໍ້ມູນ ບໍ່ກ້າຊິໃສ່ ຢ້ານມັນຊິຜິດ. ມີແຕ່ວ່າຊິໄປຫາອ້າຍອານົງ ອ້າຍອານົງເພິ່ນມີປະສົບການແດ່ ເພິ່ນຮູ້ເຮັດເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກໆຄົນເດີ ທີ່ຊັບພອດກັນມາຕະຫຼອດ ທີ່ເບິ່ງຄລິບບ່າວຕູນ ອາດຈະບໍ່ມີສາລະແດ່ ແຕ່ກໍເບິ່ງຈົນເຮັດໃຫ້ຊ່ອງບ່າວຕູນນີ້ຜ່ານເກນ ຜ່ານເກນ YouTube ເນາະ. ກໍຕ້ອງຂໍຂອບໃຈຫຼາຍໆເດີ ຂໍໃຫ້ທຸກຄົນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ທຸກຄົນ ມີແຕ່ວ່າໄປເຈີກັນຢູ່ເຮືອນອ້າຍບ່າວອານົງເລີຍ ໄປ. ໂອເຄທຸກຄົນ ຕອນນີ້ບ່າວຕູນກໍເດີນທາງມາຮອດບ້ານຂອງບ່າວອານົງແລ້ວ. ນີ້ຄືທາງເຂົ້າເຮືອນໃຫ້ບ່າວອານົງ. ບ່າວອານົງກໍຢາກຢູ່ໃນເມືອງແດ່ ສຳລັບບ່າວຕູນແມ່ນຢູ່ບ້ານນອກເລີຍ. ເດີນທາງມາກໍປະມານ 10 ກວ່າກິໂລແມັດ ຕັ້ງແຕ່ເຮືອນບ່າວຕູນມາເຮືອນໃຫ້ບ່າວອານົງ. ຮອດແລ້ວ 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 ຮອດແລ້ວ. ຖ່າຍຄລິບເດີ ຖ່າຍຄລິບເດີ. ໄປ ດົນແລ້ວບໍ່ໄດ້ພໍ້ກັນ. ສະບາຍດີ ສະບາຍດີເດີ ສະບາຍດີເດີ ສະບາຍດີອ້າຍ ສະບາຍດີ. ສະບາຍດີ. ໂອ້ ດົນແລ້ວບໍ່ໄດ້ໜ້າຕານີ້ ຜູ້ສາວ. ສະບາຍດີເດີ. ໄປຫຼິ້ນໃສແດ່ສົງການນີ້? ໂອ້ຍ ຢູ່ເຮືອນ. ຢູ່ເຮືອນຫວາ? ຢູ່ເຮືອນ. ແຕ່ວ່າເຈັບບໍ່ມາບໍ່? ບໍ່ ບໍ່ ລາວໂທຂອບນ້ອງແລ້ວ ວ່າລາວຊິຖ້າຢູ່ພຸ້ນເລີຍ ຢູ່ບ້ານທົ່ງຫວາຍ. ສາຍບ້ານທົ່ງຫວາຍ. ແມ່ນ ແຕ່ວ່າເຮົານີ້ຊິເດີນທາງໄປທາງໃດຕອນນີ້? ວ່າຊິໄປຫານ້ອງເດີມກ່ອນ ເພາະວ່າເວົ້າເລື່ອງຊ່າງແຫຼະ ໂທມາບອກອີກນະ. ອໍ ບໍ່ໄດ້ຍິນສຽງ. ຈັກໜ້ອຍ FC ວ່າບໍ່ໄດ້ຍິນສຽງອີກ. ໂດຍ. ດົນແລ້ວບໍ່ໄດ້ພໍ້ເນາະ 3-4 ມື້ແລ້ວ. ໂດຍ. ບໍ່ໄດ້ໄປໃສບໍ່ປີໃໝ່? ບໍ່ໄດ້ໄປໃສ ມີແຕ່ບ່ອນວຽກນັ້ນແຫຼະ. ປະຈຳການຢູ່ຫັ້ນ. ໝົດທິດເລີຍເນາະ? ໝົດທິດເລີຍ. ອໍ ແຕ່ວ່າທິດນີ້ນີ້ ເພິ່ນຊິພັກຊົດເຊີຍໃຫ້. ໂດຍ ໂດຍ. ພັກຊົດເຊີຍໃຫ້ ແລ້ວບ່າວຕູນກໍໄດ້ເຕັມທີ່ແລ້ວບັດນີ້. ອໍ ໝົດທິດເລີຍບໍ່? ກໍປະມານ 4-5 ມື້. ໂອ້ ກະພໍດີແລ້ວເນາະ. ເຕັມທີ່ເລີຍ ໄດ້ໄປ. ບາງທີບ່າວຕຽງລົງມາກະເບິ່ງກ່ອນ ເພາະວ່າບ່າວຕຽງຊິລົງກະ ຍັງ ເພິ່ນວ່າຍັງຊິຂຶ້ນເຊໂປນກ່ອນ ພີ່ນ້ອງເອີຍເນາະ. ເພາະວ່າທາງເຮົາກະຊິໄປເລັ່ງນີ້ແຫຼະ ທາງເຮືອນນ້ອງເດີມກ່ອນ ພີ່ນ້ອງ. ແລ້ວນ້ອງສາລີນີ້ກະ ຕອນນີ້ເຮົາຍັງທັນມີງົບເນາະ ແລ້ວກະຊິອັບເດດໃຫ້ພີ່ນ້ອງເບິ່ງດອກ ແຕ່ລະຂັ້ນຕອນ. ເພາະວ່ານີ້ບ່າວເຈັບຢູ່ ບາງທີຊິໂທຫາບ່າວເຈັບ ໃຫ້ບ່າວເຈັບໄປເບິ່ງໄມ້ ພີ່ນ້ອງເອີຍເນາະ. ເພາະວ່າໃຫ້ເພິ່ນເຮັດນັ້ນກ່ອນ ແພບັດນັ້ນແຫຼະ ມຸງໄມ້ ຢ້ານໄມ້ມັນເປື່ອຍເດ້ ແຮງຝົນຕົກ. ແມ່ນໆໆ ວານນີ້ 2-3 ຊົ່ວໂມງ ຝົນຕົກຢູ່ບ້ານນ້ອງສາລີ. ດີແຕ່ວ່າ ໂດຍ ດີແຕ່ວ່າທາງອ້າຍກັບບ່າວເຈັບຂົນໄມ້ແລ້ວກ່ອນ. ເຫັນຢູ່ ເຫັນຢູ່ ເຫັນ ຄັນບໍ່ມາ ກະພໍດີທ່ຽວສຸດທ້າຍນະ ພໍດີຝົນລິນເລີຍ ພີ່ນ້ອງເອີຍ. ແຂ່ງຝົນເລີຍ ເພາະມັນກະເທີນ ຄິດວ່າຈັ່ງໃດກະມັນບໍ່ເອື້ອນດອກ. ກະແມ່ນອີ່ຫຼີ ຈົນຮອດ 3 ໂມງຈຶ່ງໄດ້ໄປຫາທາງນ້ອງເດີມ. ມື້ວານນີ້ບໍ່? ໂດຍ ວ່າຊິໂທຫາບ່າວຕູນ ແຕ່ວ່າສັນຍານບໍ່ມີວ່າ ແມ່ນ ເຮົາກະ ແບັດອ້າຍກະໝົດອີກບາດ ພາວເວີແບັງຕັ້ງກະຕາຍຊ້ຳ ຊື້ມາພີ່ນ້ອງເອີຍ 4 ແສນ 4 ແສນ ເອີ ແບັງກະຕາຍ ກະເລີຍວ່າບໍ່ມີແບັດບາດນີ້ ຕອນຖ່າຍຄລິບນັ້ນແຫຼະ ຖ່າຍຄລິບທີ່ຕັດປຶບ ດີແຕ່ມັນບັນທຶກໃຫ້ນະ ໂທລະສັບມັນບັນທຶກເລີຍ ຄັນບໍ່ນີ້ກະຊ້ຳບໍ່ວ່າບໍ່ໄດ້ຖ່າຍ ອັບເດດໃຫ້ພີ່ນ້ອງເບິ່ງເນາະ ກຳລັງຕົວປ່ອຍຄລິບໃໝ່ໆນະພີ່ນ້ອງ ຄລິບລ່າສຸດນີ້ແຫຼະ. ນີ້ແຕ່ຕອນແລງພຸ້ນແຫຼະ ນີ້ແຕ່ນີ້ຫັ້ນ ເຮົາຊິກະກຽມໄປວັດກ່ອນພີ່ນ້ອງເອີຍເນາະ ເພາະວ່າມີພໍ່ເພິ່ນວ່າ ພໍ່ຕູ້ເພິ່ນ ສຽງດີຢູ່ບໍ່? ບໍ່ໄດ້ລົບກວນເດ້? ດີຢູ່ ຄັກຢູ່ເນາະ ໄດ້ໄມ ມີຢູ່ສິ່ງລົບກວນ. ເອີ ເອົາເລີຍ ມີແຕ່ວ່າທາງອ້າຍຊິພາໄປນັ້ນກ່ອນເນາະພີ່ນ້ອງເອີຍ ພາໄປວັດກ່ອນນະ ມີທາງພໍ່ໃຫຍ່ເອີ້ນວ່າທາງຝັ່ງໄທເພິ່ນ ໂດຍໆ ຢາກໃຫ້ເຮົານີ້ ທີມງານເຮົານີ້ເປັນສະພານບຸນໃຫ້ເພິ່ນນະ ໂດຍໆ ກະເລີຍວ່າເຮົານີ້ກະນັ້ນແຫຼະ ໂທຫາຖ້າບ່າວເຈັບແລ້ວນະ ບ່າວເຈັບເພິ່ນກະບໍ່ໄດ້ຮັບສາຍເນາະ ແລ້ວກະໂທໃຫ້ນ້ອງ ນ້ອງບອກວ່າຈັ່ງໃດ ບ່າວເຈັບ? ນ້ອງໂທຫາ ໂທຫາແລ້ວກະເພິ່ນວ່າເພິ່ນຢູ່ທົ່ງຫວາຍ ໂອ້ ເພິ່ນຊິຖ້າເກັບງານຢູ່ຫັ້ນເລີຍ ແລ້ວຈັກໜ້ອຍທີມງານເຮົາໄປສົມທົບເລີຍຫັ້ນ. ໂອ້ ໂດຍ ແລ້ວວ່າລາວຊິບໍ່ເດີນທາງມາຮ່ວມຢູ່ນີ້. ໂດຍ ເພາະວ່າອ້າຍກະ ພໍຜູ້ໃຫຍ່ເພິ່ນຫັ້ນ ພໍ່ກ້ອງເພິ່ນເນາະ ເອີ້ນວ່າພໍ່ກ້ອງ ຊື່ພໍ່ກ້ອງເລີຍ ພໍ່ໃຫຍ່ເພິ່ນ ເພິ່ນຢາກໃຫ້ເຮົານີ້ໄປເປັນສະພານບຸນໃຫ້ເພິ່ນ ຊື້ນ້ຳ ແລ້ວຊື້ໄມ້ພອຍ ແລ້ວກະເພິ່ນໃຫ້ເງິນເນາະ ໂດຍ ຈຳນວນໜຶ່ງ ເພິ່ນວ່າແບ່ງພໍໄດ້ຊື້ນ້ຳມັນ ໂດຍ ເພິ່ນວ່ານະ ໂດຍ ໃຫ້ທັງບ່າວເຈັບ ບ່າວຕູນ ໂດຍ ບ່າວນົງ ພີ່ນ້ອງເອີຍເນາະ ເພິ່ນກະຢູ່ຕົ້ນສົງສານທັງທີມງານເຮົາແຫຼະ ລຸຍ ເອີ້ນວ່າ ພູຜາປ່າດົງ ເພິ່ນວ່າລຸຍແດດລຸຍຝົນ ເພິ່ນວ່ານ້ຳມົກນ້ຳມັນກະລາຍຈ່າຍລາຍຮັບກະຍັງບໍ່ທັນມີ ໂດຍ ຄືນ້ອງຕູນກະກຳລັງຜ່ານແມ່ນບໍ່? ແມ່ນ ກຳລັງຜ່ານ. ໂອ້ ກະສະແດງຄວາມຍິນດີນຳຫັ້ນແຫຼະ ໂດຍ ສະແດງຄວາມຍິນດີນຳຫັ້ນແຫຼະ ຈັ່ງໃດກະສູ້ໄປນຳກັນພີ່ນ້ອງເອີຍເນາະ ກະເລີຍວ່າກະຂໍຂອບໃຈທາງຜູ້ໃຫຍ່ ເອີ້ນວ່າພໍ່ກ້ອງເດີເນາະ ທີ່ໃຫ້ທາງລູກ ເອີ້ນວ່າມາເປັນສະພານບຸນ ເອີ້ນວ່າໃນຄັ້ງນີ້ເນາະ ທີ່ໄປຊ່ວຍ ໄປເຮັດບຸນຢູ່ວັດຂອງບ້ານບ່າວນົງເອງ ພີ່ນ້ອງເອີຍເນາະ ເພິ່ນວ່າໃຫ້ຊື້ພອຍຊື້ນ້ຳເນາະ ແລ້ວກະເງິນເຫຼືອນັ້ນເພິ່ນກະໃຫ້ຖວາຍໃຫ້ພາຍໃນວັດ ເພິ່ນວ່າໃຫ້ທາງພະອາຈານເພິ່ນ ເອີ້ນວ່າໃຊ້ຄ່ານ້ຳຄ່າໄຟ ຄ່າອັນໃດໃນວັດນັ້ນແຫຼະ ແມ່ນ ລວມ ພີ່ນ້ອງເອີຍເນາະ ກໍຂໍຂອບໃຈທາງພໍ່ເດີເນາະ ຂໍໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍເນາະ ຂໍໃຫ້ລ່ຳໃຫ້ລວຍແຫຼະ ທານມື້ນີ້ໃຫ້ 10 ເອີ້ນວ່າ ຂໍໃຫ້ມື້ແລງໃຫ້ໄດ້ 100 ເທົ່າ 1000 ເທົ່າເດີພໍ່ເດີ ແລ້ວກະຈຳນວນໜຶ່ງເພິ່ນກະໃຫ້ທາງອ້າຍນີ້ 200 ເພິ່ນວ່າ ແລ້ວກະທາງນ້ອງກະ 200 ຂອບໃຈຫຼາຍໆເດີ ໂດຍ ແລ້ວກະທາງບ່າວເຈັບກະ 200 ເພິ່ນວ່າ ໃຫ້ພໍໄດ້ຊື້ນ້ຳມັນເພິ່ນວ່າ ເຖິງຊິບໍ່ຫຼາຍກະແບບນ້ຳເລັກນ້ຳໃຈເພິ່ນນັ້ນແຫຼະ ໂດຍ ເພິ່ນຢາກຊ່ວຍເຫຼືອເຮົາ ໂດຍ ບໍ່ເຮັດຈັ່ງໃດເຮົາ ເພິ່ນເຫັນເຮົາສູ້ຊົນຫັ້ນນະ ເພິ່ນກະ ໂດຍ ຄິດເຫັນເຮົາ ເຖິງຊິບໍ່ຫຼາຍກະ ເພິ່ນກະດີອົກດີໃຈໄດ້ຊ່ອຍເຮົາ ເພິ່ນວ່າເປັນສະພານບຸນ ຄືວ່າລາວໃຕ້ເຮົາກະມີແຕ່ສີ່ຄົນ ພີ່ນ້ອງເອີຍເນາະ ສີ່ຄົນຫ້າຄົນນີ້ແຫຼະ ມີແຕ່ສີ່ຄົນແມ່ນບໍ່? ບ່າວເຈັບ ແມ່ນໆ ບ່າວຕູນ ບ່າວໂກເນາະ ແມ່ນ ກັບບ່າວນົງ ພີ່ນ້ອງເອີຍເນາະ ກໍເລີຍວ່າມື້ນີ້ກໍຊິພາທາງບ່າວຕູນໄປທຳບຸນເລີຍພີ່ນ້ອງເອີຍ ຢູ່ພາຍວັດພຸ້ນແຫຼະ ຖ່າຍໃຫ້ພີ່ນ້ອງເບິ່ງເນາະ. ໂດຍ. ໂດຍ ກໍເລີຍຊິເອົາໃຫ້ເງິນໃຫ້ທາງນ້ອງເພິ່ນເລີຍເນາະ ແລ້ວກໍບ່າວເຈັບນີ້ມີແຕ່ຊິຝາກນຳນ້ອງເດີ. ໂດຍ ຝາກນຳນ້ອງ ໄດ້ຕິ ໄດ້ ໄດ້. ເພາະວ່າມັນກະບ້ານດຽວພີ່ນ້ອງເອີຍເນາະ. ໂດຍ ບ່າວຕູນກັບບ່າວເຈັບກະຢູ່ບ້ານດຽວກັນຫັ້ນນະ ກໍເລີຍວ່າຊິຝາກທາງນ້ອງໆເລີຍ ເງິນທາງພໍ່ເພິ່ນ ພໍ່ຕູ້ເພິ່ນພີ່ນ້ອງເອີຍ. ໂອ້ 120,000 ເພິ່ນວ່າ 200 ຄົນລະ 120,000 ພີ່ນ້ອງເອີຍເນາະ. 120,000. ເພາະວ່າ 100 ໜຶ່ງກະ 60,000 ເນາະ. ແມ່ນ 100 ໜຶ່ງ 60,000 ກີບ. ກໍຖືກ 120,000 ພີ່ນ້ອງເອີຍ. ແມ່ນ ເອົາ ໂດຍ ເອົາພໍໄດ້ຊື້ ນ້ຳມັນລົດ ນ້ຳມັນລົດ. ໂດຍ ແລ້ວກະແບ່ງໃຫ້ບ່າວເຈັບນຳ. ໂດຍ ພີ່ນ້ອງເອີຍ. ໂດຍ ໄປ ມີແຕ່ເດີນທາງພຸ້ນແຫຼະ. ຊິເດີນທາງເລີຍບໍ່? ຊື້ ອ້າຍຊື້ມາແລ້ວ ນັ້ນ ພໍ່ມີແຕ່ຊື້ ໄປຊື້ນ້ຳເລີຍຢູ່ຫັ້ນ ນ້ອງກໍໃສ່ລົດນ້ອງເລີຍ ເພາະວ່າເຮົາ ໂດຍ ຊື້ປະມານຢູ່ແປດ ພີ່ນ້ອງເອີຍເນາະ. ແຕ່ທາງພໍ່ເພິ່ນໃຫ້ຊື້ຫັ້ນສີ່ແພັກ ແຕ່ວ່າທາງເຮົານີ້ຢາກຊື້ໃຫ້ເພິ່ນແປດແພັກເລີຍ ພີ່ນ້ອງເອີຍເນາະ. ເພາະວ່າພໍ່ເພິ່ນກໍວ່າ ບ່າວນົງໃສ່ລົດຈັກມັນຍາກ ເພິ່ນວ່າ ກໍເລີຍຊື້ສ່ຳຄົນລະສອງແພັກເອົາໄປ ເພິ່ນວ່າ ມັນຍາກເດ້ລົດຈັກ ຈັກຊິໃສ່ແນວໃດ ທາງມັນກໍຍາກ ເພິ່ນວ່າ. ທີ່ບ່າວນົງວ່າໄດ້ສອງຄັນນີ້ ໂດຍ ຖ້າວ່າມາສາມຄັນ ບ່າວນົງກໍຊິຊື້ 10 ແພັກ ພີ່ນ້ອງເອີຍເນາະ ໄປຖວາຍ ໂດຍ ທາງພະອາຈານເພິ່ນ. ໄປ ບໍ່ຊິຂອບໃຈທາງຜູ້ໃຫຍ່ໃຈດີ ໃຈບຸນກ່ອນ. ເພິ່ນຊື່ຫຍັງລະ? ຊື່ພໍ່ກ້ອງ. ພໍ່ກ້ອງເນາະ. ໂດຍ. ເອົາ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ທາງພໍ່ກ້ອງເນາະ ທາງຝັ່ງໄທເນາະ. ແມ່ນ. ທາງຝັ່ງໄທທີ່ເຫັນອົກເຫັນໃຈທາງທີມງານເຮົາ ທີ່ຊ່ວຍນ້ຳມັນລົດຊະ ຊ່ວຍນ້ຳມັນລົດໃຫ້ທີມງານເຮົາໄດ້ໄປຊ່ວຍເຫຼືອຜູ້ໄດ້ຕົກທຸກຍາກເນາະ. ກະຈັ່ງໃດກໍຕ້ອງຂໍຂອບອົກຂອບໃຈ ແລ້ວກະປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສຳລັບບ່າວຕູນເອງກະບໍ່ເຄີຍໄດ້ຮັບແບບໂດຍກົງ ແຕ່ກະ ສຳລັບຈັ່ງໃດກະຍິນດີເປັນສະພານບຸນນະ. ຖ້າສົມມຸດວ່າແບບວ່າຜູ້ໃຫຍ່ໃຈດີທາງໃດແບບວ່າຢາກເຫັນແບບທາງຄລິບບ່າວຕູນບໍ່ ໄດ້ຖ່າຍໄດ້ຫຍັງ ແລະ ສົນໃຈແບບຢາກຊ່ວຍເຫຼືອ ແຕ່ບໍ່ສາມາດເດີນທາງມາເອງໄດ້ນະ ທາງບ່າວຕູນ ຫຼື ທີມງານຍິນດີເປັນສະພານບຸນໃຫ້. ໂດຍ. ໂດຍ. ໂດຍ ເນາະ. ເອົາ ໝົດລະ. ສາທຸ ສາທຸເດີ. ໄປ ໂດຍ ແຕ່ໄປຊື້ເຄື່ອງເລີຍ ມີແຕ່ຊື້ນ້ຳນີ້ແຫຼະ. ຊື້ນ້ຳແລ້ວກໍໄປວັດເລີຍ. ໂດຍ. ໄປ. ໂອເຄ ໄປພີ່ນ້ອງເອີຍ. ໄປເນາະ ພີ່ນ້ອງເອີຍ ເຈີກັນຢູ່ວັດເລີຍ. ໂດຍ. ຊື້ເຄື່ອງແລ້ວໄປເຈີກັນຢູ່ວັດ. ໂອເຄ ທຸກຄົນເອີຍ ຕອນນີ້ກໍບ່າວຕູນ ແລ້ວກໍອ້າຍບ່າວນົງ ແລ້ວກໍເອື້ອຍນ້ອຍ ເມຍຂອງບ່າວນົງ ກໍໄດ້ມາເບິ່ງນ້ຳເນາະ. ກະຊິມາຊື້ນ້ຳ ເອົານ້ຳໄປຖວາຍທາງພະອາຈານຢູ່ວັດບ້ານຫ້ວຍຊາຍເນາະ ວັດຂອງບ້ານອ້າຍບ່າວອານົງເອງ ພີ່ນ້ອງເອີຍ. ອ້າຍບ່າວອານົງ ພີ່ນ້ອງເອີຍ ຕອນນີ້ ເມື່ອກີ້ນີ້ກະເພິ່ນກະບໍ່ຢາກໃຫ້ຖ່າຍປານໃດພີ່ນ້ອງ ເຮົາກະອອກມາຢູ່ນອກ ກະເປັນສິດຂອງເພິ່ນພີ່ນ້ອງເອີຍ ເພິ່ນບໍ່ໃຫ້ຖ່າຍ. ຕອນນີ້ບ່າວນົງກະກຳລັງຈ່າຍເງິນຄ່ານ້ຳ ກະຖືກຢູ່ 400,000 ຖ້ວນພີ່ນ້ອງເອີຍ. 400,000 ພີ່ນ້ອງເນາະ. ປະມານ 400,000. ໄປ ໄປພຸ້ນແຫຼະ ຢູ່ວັດພີ່ນ້ອງເອີຍເນາະ ໄປຖວາຍທາງພະອາຈານເພິ່ນ ເພາະວ່າທາງພໍ່ໃຫຍ່ເພິ່ນແຕ່ທາງໄທແຫຼະ ເພິ່ນຝາກເງິນມາໃຫ້ ໄປຖວາຍໃຫ້ທາງວັດເນາະ ວັດບ້ານບ່າວນົງເອງແຫຼະ ວັດບ້ານຫ້ວຍຊາຍພີ່ນ້ອງເອີຍ. ຂໍເຊີນຢູ່ພຸ້ນພີ່ນ້ອງເອີຍ. ໄປ ມີແຕ່ວ່າໄປເຈີກັນຢູ່ວັດເລີຍພີ່ນ້ອງເອີຍ. ນີ້ແຫຼະນ້ຳພີ່ນ້ອງ ກໍປະມານຢູ່ແປດແພັກເນາະ. ໄປເຈີກັນຢູ່ພຸ້ນ ໄດ້ຢູ່ ໄດ້ຢູ່. ພີ່ນ້ອງເອີຍ ໄດ້ຢູ່ ໄດ້ຢູ່ ໄປເລີຍ. ໂອ້ ເອົາ ເຊີນ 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 ເຊີນ. ເຂົ້າມາບໍ່ໄດ້ເດ້. ຈ້າ ໄດ້ ຈ້າ. ຈັບບໍ່ໄດ້. ຢູ່ໃນເນາະ. ເຮົາມາ. ໃສ່ຂັນບໍ່? ໄດ້ ໄດ້ ໄດ້. ກໍໄປນຳກັນເລີຍບໍ່? ກໍໄປນຳກັນເລີຍບໍ່? ມາແຕ່ດົນແລ້ວ ແຕ່ວ່າຂ້າໄປຊ່ອຍເຂົາຢູ່ບ້ານ. ແມ່ນ. ແຕ່ກໍເລີຍມາຊ່ອຍບ້ານຢູ່ບ້ານນີ້ວ່າ. ໂດຍ. ຟັງເດີ. ໂດຍ. ຕາມຫຼາຍ. ໂດຍ ໂດຍ ຂອບໃຈ. ເປັນເງິນພໍ່ເພິ່ນແຫຼະ ມາແຕ່ປະເທດໄທ ຜູ້ເກົ່າຫັ້ນແຫຼະ ເພິ່ນ ຕົວເພິ່ນມາຊື້ຫົວວິດເນາະ. ໂດຍ ເລີຍວ່າມາຝາກ ຕອນຜ້າປ່າກໍບໍ່ທັນເພິ່ນວ່າ ເຮັດໃຫ້ບໍ່ລົງມາ ແຕ່ວ່າບໍ່ໄດ້ຕອບແຊັດໂທລະສັບ ເພາະວ່າຄາວຽກຊ່ວງນີ້. ໂດຍ ງານ. ຂອບໃຈເດີ. ໂດຍ. ແຕ່ເດີ. ເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ແລ້ວມື້ອື່ນຊິເມືອບ້ານ? ເມືອບ້ານ. ທ່ານນະ ໄວ້ຕໍ່. ໂດຍ. ເອົານີ້ຜູ້ເສຍຊີວິດ ຢູ່ບ້ານ. ຜູ້ເສຍຊີວິດ 38 ດຽວຈະມາສົມທົບ. ດີແລ້ວ ໄດ້ມາກ່ອນ ບໍ່ທັນ. ບໍ່ທັນ. ວ່າຊິ 38 ອາຫານຫຼາຍກໍບໍ່ໄດ້. ໂດຍ. ເຂົາໄດ້ໃຊ້ໄດ້ກິນແຕ່ລະມື້ລະມື້. ໂດຍ. ມັນເປັນປະໂຫຍດ. ໂດຍ. ໃຊ້. ໂດຍ. ຕາມແຕ່ອອກປ່າວັນທີ 1. ໂອ້. ເງິນນະຄັບ ບໍ່ຄືກັນນີ້ແຫຼະ. ໂດຍ. ອັນນີ້ 30 ວັນກໍອອກ ອັນນີ້ກໍໄວເລີຍ. ໂດຍ. ໄດ້ ໄດ້. ໂດຍ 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 ກັບກ່ອນເດີ. ໂດຍ ແຕ່ວ່າຊິໄດ້ກັບກ່ອນແລ້ວ. ກ່ອນຊິໄປພຸ້ນອີກ ໄປຊ່ອຍເຂົາຢູ່ພຸ້ນອີກ ເລື່ອງບ້ານນີ້ແຫຼະ ຍັງທັນແລ້ວ. ຕ້ອງໄຫວບໍ່? ຊິໄປບ້ານນາວິງ. ບ້ານນາວິງກ່ອນ. ທາງໃດບ້ານນາ ວິງ? ທາງກັບກອກ. ໂອ້ ທາງວາຍນີ້ໄປແລ້ວວານນີ້ ນີ້ຊິໄປບ້ານນາວິງກ່ອນ ເພາະວ່າໄດ້ເຮັດເຮືອນນີ້ ລູກຄຳພອຍນະ. ເປັນກັບຕາແຕງຄືກັນ. ໂດຍ ໃຫ້ມັນແລ້ວກ່ອນ. ໂດຍ. ລຽນກໍໃຫ້ໄດ້ເນາະ. ໂດຍ ໄດ້ແລ້ວ. ໂດຍ. ເພິ່ນວ່າເທົ່າໃດເນາະ? ເອົ້າ 81 ເນາະ. ຊື້ເລກເລີຍ. ເອີຍ. ມັນມານເດີ. ພັກຜ່ອນຈ້າ. ໂດຍ ແຮງເລີຍ ໄປປີໃໝ່ເດ້. ໂດຍ ໄປພີ່ນ້ອງເອີຍ. ແລະພິເສດພີ່ນ້ອງເອີຍ. ໂອເຄເນາະ. ໂອເຄທຸກຄົນ ຕອນນີ້ບ່າວຕູນ ແລ້ວກະບ່າວອານົງກໍຢູ່ທາງຫຼັງວັດພີ່ນ້ອງເອີຍ ກໍໄດ້ມາຖວາຍທາງພະອາຈານ ກໍມີນ້ຳແປດແພັກເນາະ. ໂດຍ. ນ້ຳແປດແພັກ ແລ້ວກະກັນຟອຍ. ໂດຍ. ກັນຟອຍມີຫ້າກ້ານ ມີຫ້າກ້ານ ແລ້ວກໍຈະເງິນຈຳນວນໜຶ່ງ. ເງິນຈຳນວນໜຶ່ງ. 500,000 ກວ່າ ທີ່ຍັງເຫຼືອທີ່ເຮົາຊື້. ໂດຍ. ໂດຍ. ແລ້ວກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຕ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ທາງພໍ່ກ້ອງເນາະ ໂດຍ ທີ່ເພິ່ນມອບເງິນໃຫ້ ແລ້ວກະມອບໃຫ້ທາງບ່າວອານົງ ແລ້ວກະທີມງານໄດ້ ໂດຍ ມາສ້າງບຸນ ມາສ້າງບຸນນຳກັນພີ່ນ້ອງເອີຍ ໂດຍ ກໍຄື ແລ້ວກະເພິ່ນໃຫ້ເງິນຄົນລະ 200 ເພື່ອເຕີມນ້ຳມັນລົດພີ່ນ້ອງເອີຍ ກໍຕ້ອງ ໂດຍ ຂອບອົກຂອບໃຈເດີທາງພໍ່ກ້ອງ ຂໍໃຫ້ພໍ່ກ້ອງນີ້ມີອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ພໍ່ກ້ອງ ສະບາຍ ສາທຸເດີ. ໂດຍ ແລ້ວກະລູກສາວເພິ່ນຫັ້ນແຫຼະ ຝາກມາ ກໍຊື່ວ່າ ທາງຍາຍເວົ້າມື້ໜຶ່ງຫັ້ນແຫຼະ ຄື ລືມພີ່ນ້ອງເອີຍ. ຊື່ວໍບໍ່? ວໍຫຍັງລະ? ວໍຊິງຕັນ ວີລະວີ. ວີລະວີ ວີລະວີ. ແມ່ນລະ ແມ່ນ ວີລະວີ ວໍຊິງຕັນ ພີ່ນ້ອງເອີຍ. ເບິ່ງກ່ອນ ໃສ່ ເດ ກໍໄປເລົ່າ ກົດໃໝ່ບໍ່? ເອົາ ເອົາ ອ່ານເລີຍ ຊື່ເພິ່ນ. ອ່ານເລີຍບໍ່ນະ? ກົດແລ້ວບໍ່? ເນາະ ກະສຳລັບທາງຜູ້ໃຫຍ່ໃຈດີເພິ່ນ ຜູ້ທີ່ມອບ ໂດຍ ຜູ້ທີ່ປະກອບສ່ວນເນາະ ໂດຍ ແຕ່ບຸນໃນຄັ້ງນີ້ກໍຄື ກໍຊິຂໍອະນຸຍາດອ່ານຊື່ເພິ່ນເດີ ທາງ FC ທາງຝັ່ງໄທພຸ້ນເນາະ ຄືເອື້ອຍວິພາວີ ວໍຊິງຕັນ. ໂດຍ. ໂດຍ ແລ້ວກະອ້າຍສົມປອງ ໂພນທັນ ໂພນຂັນເນາະ ໂພນຂັນບໍ? ໂດຍ. ອ້າຍສົມປອງ ໂພນຂັນເນາະ. ໂດຍ. ກໍຄືຈຳນວນນ້ຳ ຈຳນວນອັນນັ້ນ ນ້ຳກໍມີຢູ່ສີ່ແພັກ ແປດ ເອີຍ ແປດ ແປດ ນ້ຳກໍມີສີ່ແພັກເນາະ ແລ້ວກໍໄມ້ອີກ ແລ້ວກໍໄມ້ອີກມີຫ້າ ໄມ້ກະທ້ອຍຫ້າ. ໂດຍ. ໂດຍ. ໂດຍ ກໍຕ້ອງຂໍຂອບອົກຂອບໃຈຫຼາຍໆເດີເນາະ. ອ່ະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກໍຊິຂໍຈົບຢູ່ບ່ອນນີ້ເລີຍ. ໂດຍ. ກໍຕ້ອງຂໍຂອບໃຈ FC ທີ່ເຂົ້າມາຮັບຊົມ ໂດຍ ແຕ່ຕົ້ນຈົນຈົບຂອງທາງບ່າວຕູນ ແລ້ວກໍທາງອ້າຍບ່າວອານົງ ໂດຍ ເນາະ. ກໍບ່າວຕູນເອງກໍພວມຜ່ານສອງພີ່ນ້ອງເອີຍ ພວມ ຜູ້ຕິດຕາມກໍພວມຜ່ານຮອດ 3,000 ປາຍແລ້ວ ແລ້ວກໍຊົ່ວໂມງເບິ່ງກໍຜ່ານແລ້ວ ຍັງແຕ່ຊິໃສ່ຂໍ້ມູນ ແຕ່ວ່າຊິໃຫ້ອ້າຍບ່າວອານົງເພິ່ນເຮັດໃຫ້ເລີຍຈັກໜ້ອຍ ເພາະວ່າເພິ່ນຮູ້ແດ່ເນາະ. ໂດຍ. ເອົ້າ ຄລິບນີ້ກໍຊິຂໍໂຕເດີນທາງໄປບ້ານທົ່ງຫວາຍບໍ? ໂດຍ. ໄປບ້ານທົ່ງຫວາຍເລີຍເນາະ ແຕ່ວ່າເຈີກັນຄລິບຕໍ່ໄປພີ່ນ້ອງເອີຍ. ກໍຂໍກ່າວຄຳວ່າສະບາຍດີເດີ. ໂດຍ. ບາຍບາຍ.